ສະບາຍດີ ສະບາຍດີພີ່ໆ FC ເບິດທຸກຄົນເດີ ຍິນດີຕ້ອນຮັບທຸກຄົນເຂົ້າສູ່ຊ່ອງນິງສາວລາວລ່ອງຊານເນາະທຸກຄົນ. ນິງສາວລາວເນາະທຸກຄົນ ລົງແຕ່ວ່າລ່ອງຊານເນາະ. ໂອເຄ ມື້ນີ້ນ້ອງນິງມາເປີດຄລິບຢູ່ເຮືອນ ເປີດຄົນດຽວເນາະທຸກຄົນ. ມື້ນີ້ຊິພາພີ່ໆ FC ໄປເບິ່ງເພິ່ນຈັກຕອກ ເພິ່ນເອົາຕອກ ເອົາໄມ້ມາຈັກຕອກເພື່ອເຮັດມັດເຂົ້າຕົ້ມເນາະ ຫ້າງຫາກະກຽມໄວ້ຈະເຮັດກອງບຸນ ເພິ່ນຈະມາມັດເຂົ້າຕົ້ມເນາະທຸກຄົນ. ໄປ ແລ້ວກະມີແມ່ນ້ອງປານແດ່ເນາະ ແມ່ນ້ອງປານມາຕຳສົ້ມ ແລ້ວກະຫຼາຍໆຄົນທີ່ມາຈັກຕອກຊ່ວຍເນາະ. ໄປ ດຽວນ້ອງນິງຊິພາພີ່ໆ FC ໄປເບິ່ງນຳກັນເລີຍເນາະ. ນີ້ເນາະ ຕອນນີ້ເພິ່ນພາກັນເຮັດຫຍັງຢູ່ພຸ້ນ ຢູ່ຕູບພຸ້ນເນາະ. ນີ້ ດຽວນ້ອງນິງຈະຊູມໃຫ້ເບິ່ງ ນີ້ ໄປ ໂພສນີ້ນີ້ນັ້ນ. ສະບາຍດີ ແມ່ນ້ອງປານ ເດີ ນີ້ ສົ້ມ ຕຳໝາກຍົມ ວ່າຊິເບິດລະ ນ້ຳລາຍແຕກ ຈວດຈາດຈັກຄຳເດີ ຕັກເອີຍເດີ ຕັກເອົາຊິພ້ອມ ຕັກເອົາຫຼາຍໜ້ອຍໜຶ່ງເດີ ເອົາແຕ່ຕິດບ່ວງເດີ ຢ່າແບບສະບັດ ບໍ່ ຢ້ານອາຍ ນີ້ເນາະ ຕົກຄາໄດ້ບັດນັ້ນນະ ຂຶ້ນມາ ຈັກຕອກ ເພາະ ຈະແມ່ນມັນດຳເນາະຕຸນີ້ ຄັກເນາະ ລືມ ຈະຊິຈັກໄປຕອກອີກ ຈັກຕອກມັດເຂົ້າຕົ້ມ ເຂົ້າຕົ້ມມັດ ເຂົ້າຕົ້ມມັດແຫຼະ ເຂົ້າຕົ້ມມັດ ຄົນໄທເຂົາເອີ້ນເຂົ້າຕົ້ມມັດເດ້ ແມ່ນບໍ່? ກິນແບບຊູຊາດ ຊູຊາດ ເຂົ້າຕົ້ມມັດ ແລ້ວຍິ່ງຊິປິ່ນກ້ອງໜ້າເນາະ. ເອົາ ເອົາ ໝົດໄວເນາະ ເຮົານີ້ຖອດເສື້ອພຸ້ນເດ້ ເຮັດວ່າມາໃສ່ເຮົານີ້ ເຈົ້າເຮົາເຮັດວຽກມານີ້ ແລ້ວເອົາມາຊະ ມາກິນໝົດເລີຍ ເອົາມາຊະເຫຼື້ອມຕາບ ແມ່ນຍັງເປັນດາວເອົາມາ ພໍດີເຮັດວຽກ ກັນບູດອີກນະ. ຈັກຕອກມັດ ເຂົ້າຕົ້ມ ເຂົ້າຕົ້ມມັດ ໄປ ຊື້ເອກະສານມາທີ່ຕຽມແລ່ນພາສປອດ ໄປທ່ຽວໄທຄ່ະ ໄປຊະ ໄປເບິດຊະ ຈະໄປທ່ຽວໄທຄ່ະ ແຕ່ເອກະສານຍັງໄມ່ເສັດ ເພາະວ່າຈ້າງເປັນຄົນເຮັດມີແຕ່ລ້ານດຽວນີ້ ກໍໄດ້ເຮັດໜັງສືໄປເພື່ອ ທອດຊິເດັນວ່າໄມ່ຕອບ ຈຸເຂົາເອົາຈານຊິເອັດນະ ເອົາອີປານ ລ້ານສີ່ ໄປໜອງຄາຍເນາະ ໄປໄດ້ ນີ້ເນາະທຸກຄົນ ຕົວນີ້ເບິດລະ ຍັງເຫຼືອແຕ່ຖ້ວຍ ແມ່ນ້ອງປັນຕຳ ຈັກຕອກ ຕຳແຊບ ຈັກຕອກ ຕອກອີກ ກິນແລ້ວກໍຈັກຕອກ ຈັກ ຊ່ອງແມ່ນ້ອງປານ Channel ເດີທຸກຄົນ ເປັນກຳລັງໃຈໃຫ້ແມ່ນ້ອງປານເດີ ຜ່ານລະວະ ອັນ ຊົ່ວໂມງ ຕິດຕາມ ຊົ່ວໂມງຜ່ານລະ ຊົ່ວໂມງກໍຍັງບໍ່ຜ່ານ ຊົ່ວໂມງຈະ 2000 ປາຍ ຜູ້ຕິດຕາມກໍ 800 ປາຍ ຝາກພີ່ FC ໄປກົດຕິດຕາມຊ່ອງແມ່ນ້ອງປານ Channel ເດີ ສູ້ໆ ສູ້ຕໍ່ໄປ ປະ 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 ກະສູ້ ໆ ປະເອີຍ ບໍ່ເຂົ້າຫຼາຍໜ້ອຍຊິຖືກ ຕິດເລື່ອງ ຕົວງາມມັນກໍງາມ ຕົວຂີ້ຮ້າຍມັນກໍຂີ້ຮ້າຍ ເປັນໄມ້ ຕອນນີ້ແມ່ນາງຈັກຕອກ ນີ້ ມັດເຂົ້າຕົ້ມ ຫຼາຍຄົນ ຢາກຢູ່ ຢາກກິນເຂົ້າຕົ້ມ ເຮົາວ່າອັນ ເຮົາຢາກກິນອັນເຂົ້າຕົ້ມໝາກກ້ວຍ ກໍໄດ້ເຮັດກິນບໍ່ ອ້າຍປ້ອມ? ໝາກກ້ວຍກໍມີ ເອົາແຕ່ນ້ອຍຈະເຮັດ ປິ່ນມາແມ່ ແມ່ ອີໝາກກ້ວຍໃຫ້ອີແມ່ຫັ້ນ ເນາະ ພີ່ແມ່ ເອົາໝາກກ້ວຍກໍບໍ່ທັນສຸກດີຊ້ຳ ນີ້ ຕອນນີ້ແມ່ນາງຊິຈັກ ດຽວນີ້ຊິອັນຕັ້ງກ້ອງແລ້ວຊິອັນຈັກໃຫ້ພີ່ໆ FC ເບິ່ງເດີເນາະ ວ່າມັນຊິເປັນຫຼືບໍ່ເນາະ ລອງຈັກເບິ່ງແລ້ວ ມັນບໍ່ຄັກ ມັນແຂງຢູ່ເນາະ ມັນບໍ່ຄັກ ມັນບໍ່ຄັກ ຈັກຕອກມັດເຂົ້າຕົ້ມເດີ FC ທຸກໆຄົນ ເຂົ້າຕົ້ມທີ່ເຮັດກະກຽມ ກະກຽມຈັກຕອກໄວ້ເນາະ ເພື່ອວ່າບັດຮອດມື້ມາມັນຈະຍາກ ຈະບໍ່ທັນ ຊິຈັກບໍ່ທັນ ຈະບໍ່ທັນ ເຮົາຈະເຮັດຫຼາຍເດ້ ເຮັດ ມັນຊິເຮັດເປັນຈຳນວນຫຼາຍເນາະ ເປັນ ຄັນວ່າໃສ່ໝໍ້ ຕົ້ມໃສ່ໝໍ້ນີ້ກະປະມານສາມໝໍ້ຍົມໃຫຍ່ພຸ້ນແຫຼະ ສາມໝໍ້ຍົມ ອີຟ້າເບິ່ງ ໂຮມດີໂພ ໝໍ້ກໍໝໍ້ໃຫຍ່ເຕີບຫັ້ນແຫຼະເນາະ ໝໍ້ຫຍຸ້ມນະ ປະມານ 100 ລິດບໍ່? ກິນໂປ 100 ລິດບໍ່ເນາະ ໝໍ້ຫຍຸ້ມໃຫຍ່ເນາະ 100 ລິດ 100 ລິດ 100 ລິດເນາະ 80 ລິດກໍມີ 90 ນັ້ນແຫຼະ ປະມານສາມໝໍ້ຫຍຸ້ມ ອັນໃສ່ນ້ຳ 100 ລິດນີ້ແຫຼະ ປະມານ 300 ປະມານ ຫຼືວ່າເຂົ້າຕົ້ມນີ້ປະມານ 1000 ກວ່າຫໍ່ເນາະ ພີ່ນ້ອງ ອັນທຸກໆຄົນ 1000 ກວ່າຫໍ່ ເຂົ້າຕົ້ມ ເຂົ້າຕົ້ມມັດນີ້ນະ. ໂອ້ ເຮົາເຮັດໄດ້ແລ້ວກໍໄດ້ອ້ວນແລ້ວ ຊິເດີ ເບິ່ງ ນີ້ ໄກ່ລ້ອງຊານນີ້ກິນຫຼາຍ ໃຜຊິມາອັນເປັນເຂີຍລາວຕ້ອງໝັ່ນໆແດ່ໜ້ອຍໜຶ່ງເນາະທຸກຄົນ ເພາະວ່າສາວລາວນີ້ກິນເກັ່ງ. ກິນເກັ່ງລະ ບໍ່ເກັ່ງລາແມ່ນບໍ່? ຈ່າຍເງິນເກັ່ງພ້ອມ. ກິນທັງຫ້ອງ ທີ່ສູດແມ່ນ້ອງປານ ສູດແມ່ນ້ອງປານ ໄປເກັ່ງຈ່າຍເກັ່ງພ້ອມ ຄັນບໍ່ມີເງິນ ບໍ່ມີອັນ ທັງກິນເກັ່ງ ທັງຈ່າຍເກັ່ງ ຫາພັດບໍ່ເກັ່ງບັດນີ້ ເອົ້າ. ເນາະປານເນາະ ອົມເອົາປາມືຫັ້ນນະແຊບ. ບໍ່ກິນເຂົ້າກໍໄດ້ ແຊບບໍ່ລູກ? ບັກອັນຕົ້ນກ້າລູກອີຜາດາວາ ລຶ້ງເລີຍ ເຍີະແລ້ວກໍຍັງອົມຢູ່. ເບິ່ງ ເອົາມາເບິ່ງ ເອົາມາດູຕົວນັ້ນ ມັນຢາກນອນແລ້ວມັນອົມກໍດີບັກອັນນັ້ນ. ເອົາມາດູອັນນັ້ນ ເອົາມາດູອັນນັ້ນ. ໂອ້ຍ ຄວນເດີ ຕັດ ຈັກໄດ້ ຈັກໄດ້ຫຼາຍເຕີບ ຫ້າມັດລະເນາະ ຫ້າມັດ ຍັງບໍ່ທັນພໍ ຍັງຊິຈັກໄປອີກ. ນີ້ ເຮົາເອົາມານີ້ເດ້ ເບິ່ງ ນີ້ທຸກຄົນ ອັນນີ້ແມ່ນໄມ້ອັນໃດກໍແມ່? ໄມ້ແຮ້ ນີ້ ໄມ້ແຮ້ ເປັນເປົາມາ ນີ້ ອັນນີ້ໄມ້ແຮ້ ອ້າຍເພິ່ນເອົາມາແຕ່ພູເນາະທຸກຄົນ ເພິ່ນໄປອັນ ຫາປາ ແລ້ວເພິ່ນເອົາມາແຕ່ພູ. ທຳອິດວ່າຊິພາກັນໄປເອົາຢູ່ອັນພູຍົມບໍ່ ເພິ່ນຮ້ອງອັນນີ້ແມ່ນແລ້ວເນາະ ໄປເອົາຢູ່ພູຍົມນີ້ ແລ້ວອັນອ້າຍເພິ່ນຊິໄປພູ ແລ້ວໃຫ້ເພິ່ນເອົາມາໃຫ້ເລີຍ. ຖ້າວ່າມັນບໍ່ພໍ ເຮົາກໍຊິພາກັນຂຶ້ນໄປເອົາອີກນີ້ ສາມຄົນເຮົານີ້ແຫຼະ ນີ້ ກັບອ້າຍ ກັບອ້າຍ ອ້າຍນ້ອງເປັນຕາ ເບິ່ງສັ້ນນີ້ກໍຮູ້ລະ. ມັນມີລຳນ້ອຍລຳໃຫຍ່ເນາະ ນີ້ ນ້ອງຊາຍຮັກອັນ ນ້ອງຊາຍໃຫຍ່ກ່ອນເອື້ອຍເນາະທຸກຄົນ. ເຮັດບໍ່ໄດ້ແລ້ວ ນີ້ ດຽວນີ້ຊິອັນຕັ້ງກ້ອງແລ້ວຊິມາຈັກເນາະ. ຊິພາ FC ໄປເບິ່ງແມ່ນ້ອງປານຈັກຕອກເນາະ ແມ່ນ້ອງປານຄືວ່າຈັກຊິວຂະໜາດເລີຍທຸກຄົນ. ນີ້ ແມ່ນ້ອງປານຈັກ ອິງຟ້າ ຈັກຕອກຄັກໆເລີຍ ບ້ານເຮົາເຮັດແລ້ວບໍ່ເປັນ. ບໍ່ໄດ້ຈັກເລີຍນີ້ ເພິ່ນເຮັດແລ້ວຈິບໆໆໆ ບັດເຮົາເຮັດແລ້ວເຈີດຊ້າຍເຈີດຂວາ. ດຽວນ້ອງຍິງຊິອັນ ຖ່າຍແມ່ນ້ອງປານແລ້ວ ແລ້ວນ້ອງຍິງຊິໄປຕັ້ງກ້ອງເນາະ. ຜ່າອອກ ຜ່າອອກ ຈັກອອກ ຈັກອອກ ແລ້ວກະພໍດີສອງເສັ້ນ ແລ້ວມາຜ່າເຄິ່ງໃຫ້ມັນຈຶ່ງໄດ້ງ່າຍ. ນີ້ ເຮັດແຕ່ແຄວເຟີ້ ຍິງຢູ່ບໍ່ຢຸດບໍ່ ຢັ້ງ ດັງຍ້ອນແຄວເຟີ້ກູແລ້ວ. ມາທຸກຄົນ ບັດນີ້ນ້ອງຍິງຊິມາລອງຈັກເບິ່ງວ່າຊິເປັນບໍ່ເນາະ. ລອງຫຼາຍເທື່ອລະນີ້ ເປັນແບບນີ້ ດຽວຈົນວ່າຕອກຊິໝົດລະ ຊິເບິດແລ້ວນະຕອກ. ອັນວ່າລອງຈົນວ່າໝົດເປັນລຳລະ ຍັງບໍ່ໄດ້. ແມ່ ແມ່ ອັນນີ້ນະ ພຸ້ນມັນໝົດແທ້ແມ່ ຊົນກໍບໍ່ໝົດເດ້ ນີ້ ມັນໝົດແທ້ໆ ກ້ຽງໝົດແທ້ໆນີ້ນະ. ແມ່ຕູ້ເອົາຜ້າເຂົ້າແມ່ ເບິ່ງອັນນີ້ກັນ ຄືວ່າຂາວກໍບໍ່ ຂາວ ຜ້າອັນນີ້ເຮົາລະລັບໝົດມືເຂົ້າບໍ່ຂາຍ ແສງ ແດດ ມັນກໍວ່າໃຈວ່າແສງແດດເນາະ ມັນແດດກໍຂາວ ເຈົ້າຂາວການີ້ ແຕ່ວ່າແຕ່ຊີ້ແລ້ວກໍແລ້ວ ໃຫ້ກຳລັງໃຈມັນຈັກຕອກໄດ້ຈັກໜ້ອຍ ອັນນີ້ແສງແດດ ເບິ່ງທາງຫຼັງມັນກໍເປັນລົວໆ ເພາະວ່າມັນຕ້ອງແສງ ແສງໄປທາງນັ້ນ ເຮັດບໍ່ເປັນທຸກຄົນນີ້. ແລ້ວຈ້ອຍ ໃສ່ວັບ ເອີຍ ຊູຊີອັນນັ້ນນະ ເຈົ້າເຮັດ ຊິພາໄປດຳນ້ຳ ຕົວະກູດຳ ຂີ້ປູຢູ່ພຸ້ນ ລາວໄປເອົາເລີຍເດີ. ເອີ ຈັ່ງໄປກໍໄດ້. ກໍລອຍນ້ຳຂຶ້ນ. ຈັກຕອກນີ້ແລ້ວມື້ໃດພາໄປມື້ນັ້ນນະ. ຈັກຕອກບໍ່ແລ້ວ ບໍ່ຕ້ອງໄປ. ຄ່ຳແລ້ວກູກໍເອົາສະບູໄປພ້ອມ ກູກໍໄດ້. ໄປອາບນ້ຳຈັກຕອກແລ້ວລະ. ດຽວຄລິບໜ້ານ້ອງນິງຈະພາພີ່ໆ FC ໄປງົມກີ້ເນາະ. ເອົາກີ້ ໄປເອົາກີ້. ຈັກຕອກແລ້ວ ແລ້ວກໍໄປເອົາກີ້. ເບິ່ງບາງເທື່ອແມ່ນມື້ອື່ນຊິໄປ ເພາະວ່າຊິລົງມາວັງປາໂຄນ. ໂອ້ຍ ຢ່າໄປ ບຸນຢູ່ຫັ້ນ. ເຈັບຕົວ ບໍ່ມາເລີຍ. ເຈັບຕົວຫັ້ນ ຢ້ານໄປແລ້ວລາວ ຄັນໄປແລ້ວ ມື້ອື່ນໄປແລ້ວລາວບໍ່ໄດ້ໄປ. ຈັດການບໍ່ທັນເຂົາ. ຫາເຂົາຄັກປານໃດ. ແມ່ນນ້ອງປານເຮັດ. ຈ້ອຍ ກຳລັງຊິປິດຊັ້ນດອກ. ປິດ ນັ່ງລົມກັນຢູ່ນີ້ເປັນຮອດລະຊົ່ວໂມງແລ້ວນະ. ຂາດ ຢູ່ເຮືອນນະ ຢູ່ເຮືອນເສຍຫຼາຍເທື່ອແລ້ວມັນດັບ ຊິເອົາດອກໄປວາງ. ຕັດໃຫ້ມັນເປັນຟຸມນ້ອຍ. ເອົາມາກິນສອງເທື່ອ. ມື້ນີ້ ປີນີ້ຫວາ? ປີກາຍນີ້ ເທື່ອທີສາມ ແຕ່ງນ້ຳເຈ້ຍໄວ້ ກຳລັງຊິເອົາໄປເບິ່ງ ບໍ່ເຫັນຈັກໜ່ວຍ. ອັນນັ້ນບໍ່ມີ ບໍ່ເປັນ ເອົາມາຄ້າງ. ເປັນກຳລັງດອກ ເອົາເບິດລະ. ເດືອນໜ້າພຸ້ນແຫຼະ ອັນລອດ. ເຫັນອັນໄທຫົງສາກິນ ມັນນ້ອຍໆ ນີ້ກໍດີ. ອ່ະ ບໍ່ລອດ ຊຽງຂວາງເປັນລະກໍ ເຫັນເພິ່ນເອົາມາຂາຍແລ້ວ. ສິ້ນອັນທາງນ້ອຍນີ້ຫວາ? ເອີ ສິ້ນທາງນ້ອຍ ສິ້ນພຽງໆ ໂລດ. ເອົາອອກໄກໃນຕູ້ເດ້. ໄດ້ຊື້ ເອົາແຫຼະ ຮັກກັນເນາະ ກິນຢູ່ໃກ້ກັນ. ຮັກນຳນີ້ຊື້ບໍ່ຮັກ. ຮັກຄືເດີລະຮັກ. ລະຮັກແປ້ວໄດ້ຮັກກັນເດ້ ຈຶ່ງຈື່ງ່າຍແມ່ຕູ້ເຮົາເນາະ ອັນນີ້ເນາະ ຮັກແປ້ວ. ຜູ້ໜຶ່ງເຮັດໜຶ່ງ ຜູ້ໜຶ່ງເຮັດໜຶ່ງກໍແລ້ວໄວເອີຍ ໄປເຮົາ. ໂອ້ ຕະກີ້ຕູ້ເຖົ້າກໍຊື້ເລກເກັ່ງເລີຍເນາະ ໄອ້ນຶກວ່າເຮືອນຕະຫຼອດ. ລ່າສຸດເວົ້າເລື່ອງເລກເນາະທຸກຄົນ ເວົ້າເລື່ອງຫວຍ ຫວຍ ຫວຍ ແມ່ ກາງສວນນັ້ນເດ້ເນາະ ໄປຊະກໍຊື້ ປິ່ນເບິ່ງຫົວຊື່ໆ ເອົາ. ໂອ້ຍ ຕາຍ ໃຈຂາດ ໃຈຂາດ. ນີ້ເນາະ ຕອນນີ້ກະຜູ້ໄດ້ຫຼາຍເຕີບເນາະ ຍັງແຕ່ຢູ່ຫັ້ນໜ້ອຍໜຶ່ງ. ຈັກຢູ່ຄົນລະແຈຍັງ. ພຸ້ນ ຢູ່ພຸ້ນກະຢູ່ຄົນລະແຈ ມັນຮ້ອນເດ້ເນາະ ກໍເລີຍໄດ້ມາຈຸ້ມກັນຢູ່ພີ້ ຕອນນັ້ນຢູ່ພີ້ ແລ້ວກໍຫຍັບໆໆໆມາຈົນມາຮອດພີ້ເນາະ. ພຸ້ນກໍມີ ພຸ້ນກໍມີ ຊ່ວຍກັນຄົນລະໄມ້ລະມື. ໄກ່ຂ້າຕົວນີ້ເປັນໄກ່ກິນດຳ ໄກ່ນີ້ຫວາ. ໂອເຄເນາະທຸກຄົນ ຄລິບນີ້ນີ້ກໍຈະໄດ້ປິດຄລິບໄວ້ພຽງເທົ່ານີ້ເດີ. ຖ້າໃຜມັກຄລິບນີ້ກໍຢ່າລືມກົດໄລ ກົດແຊ ກົດ Subscribe ເພື່ອເປັນກຳລັງໃຈໃຫ້ນ້ອງນິງໃນຄລິບຕໍ່ໄປເດີທຸກຄົນ. ນີ້ເນາະທຸກຄົນ ຕອນນີ້ຟ້າລົມແຮງຂະໜາດເລີຍແມ່ ຕອນນີ້ກໍປະມານ 3 ໂມງເນາະ 3 ໂມງ 3 ໂມງເຄິ່ງແລ້ວ. ຈັກໜ້ອຍແມ່ນາກໍຊິໄດ້ໄປ ອັນຫາຕົວຄວາຍ ແລ້ວໄປແລ້ງຄວາຍ ອັນດຽວອີກວັນນີ້ ມີແຕ່ຫົວກັບຫົວ. ດີໃຈ ດີໃຈອັນເດີ ດີໃຈ ມີຫຼາຍຄົນມາຈັກຕອກຊ່ວຍ. ດີໃຈໄດ້ໄມ້ຕອກຫຼາຍ ໄດ້ໄມ້ຕອກຫຼາຍໂພດ. ນີ້ ນີ້ນະ ຫຼາຍຄົນມາຊ່ວຍ. ເຮົາຈັກຕອກໄວ້ ອັນ ເພື່ອກະກຽມໄວ້ ອັນ ຫໍ່ເຂົ້າຕົ້ມເນາະທຸກຄົນເນາະ. ນີ້ ບາດນີ້ຊິໃຫ້ແມ່ນ້ອງປານຝາກຊ່ອງ ແລ້ວກະປິດຄລິບໃຫ້ນ້ອງນິງເລີຍເນາະ. ນີ້ ຈັກຕອກຢູ່ເດີທຸກຄົນ ຕັ້ງແຕ່ດົນພຸ້ນແຫຼະມາ ຕັ້ງແຕ່ຕົ້ນຈົນເກືອບຈົບເນາະ ຈົນຈົບ ຕັ້ງແຕ່ເອົາໝາກຍົມມາແລ້ວກະ ອັນວ່າຈະມາໃຫ້ລູກໃຫ້ຫຼານຕຳໃຫ້ກິນ ເອົາ ສຸດທ້າຍຕົວເອງຕຳມາສູ່ກິນ. ຈັ່ງໃດກະ ມື້ນີ້ແມ່ນ້ອງປານມາຢູ່ຊ່ອງນ້ອງນິງເນາະ ຖ້າຜູ້ໃດ FC ຄົນໃດ ກໍມາຊ່ວຍຈັກໄມ້ຕອກ ແວະເຂົ້າມາຮັບຊົມຄລິບນ້ອງນິງ ກໍຝາກທຸກຄົນໄປຕິດຕາມຊ່ອງແມ່ນ້ອງປານ Channel ເດີທຸກຄົນ ເພື່ອເປັນ ກຳລັງໃຈ ແລ້ວກໍເປັນແຮງຜັກດັນໃຫ້ແມ່ນ້ອງປານເຮັດຄລິບຕໍ່ໆໄປເນາະ. ໂອເຄເນາະທຸກຄົນ ສຳລັບຄລິບນີ້ແມ່ນ້ອງປານກໍຈະຂໍຕົວລາກ່ອນເດີ ບາຍບາຍ. ເຈີກັນຄລິບໜ້າເດີ ຄລິບໜ້າເນາະ.